ໂອເຄ ສຳບາຍດີເບິດທຸກຄົນເລີຍເນາະ ທຸກຄົນເນາະ. ມື້ນີ້ມາຢູ່ກັບນ້ຳເນາະ, ດຽວນ້ຳຈະພາທຸກຄົນມາເທຣດເນາະ ສ້າງກຳໄລເນາະທຸກຄົນເນາະ. ຫາເງິນແບບວ່າໃຊ້ຈ່າຍຊີວິດປະຈຳວັນເນາະທຸກຄົນເນາະ. ມື້ນີ້ນ້ຳເອົາງົບມາຢູ່ທີ່ 50 ຫຼຽນເນາະທຸກຄົນເນາະ. ດຽວນ້ຳຈະຕ້ອງບອກກັບທຸກຄົນແບບນີ້ເລີຍວ່າ ທຸກໆການລົງທຶນມັນມີຄວາມສ່ຽງເນາະທຸກຄົນເນາະ. ກ່ອນທີ່ທຸກຄົນຈະເຂົ້າມາລົງທຶນເນາະ ຈະຕ້ອງໄດ້ສຶກສາໃຫ້ມັນດີໆກ່ອນເນາະ ກ່ອນທີ່ຈະລົງທຶນເນາະ. ທຸກໆການລົງທຶນມັນມີຄວາມສ່ຽງເນາະທຸກຄົນເນາະ. ຊຶ່ງໃນງົບ 50 ຫຼຽນກໍຄືນ້ຳຍອມຮັບຄວາມສ່ຽງໄດ້ເນາະ, ກໍຄື 1 ຫຼຽນ ຫຼືວ່າ 1 USDT ນີ້ກໍຄື ຖ້າຕີເປັນເງິນກີບເນາະທຸກຄົນເນາະ ຕໍ່ 1 ຫຼຽນເດີ. ດຽວນ້ຳຈະໄລ່ໃຫ້. ໂອເຄທຸກຄົນ ແລ້ວກະອັນນີ້ຈະເປັນລາຄາຖອນເນາະ, ລາຄາຖອນ 50 ຫຼຽນກໍຄື 1,070,000 ກີບເນາະທຸກຄົນເນາະ. ລະຖ້າເຮົາຊື້ເດ້ ເຮົາຊື້ຫຼຽນ ແບບວ່າຊື້ຈາກຄົນທີ່ເຮົາສະໝັກນຳເພິ່ນເນາະ, ຊື້ນຳອາຈານຜູ້ນັ້ນຜູ້ນີ້ເນາະ, ເຮົາຈະຕ້ອງຊື້ 1,130,000 ເນາະ, ປະມານນີ້ເນາະທຸກຄົນເນາະ. ກໍຖືວ່າລາຄາຂອງຫຼຽນ USDT ເນີ້ຍ ຫຼືວ່າ 1 ຫຼຽນ USDT ເນີ້ຍ ກໍຄືມັນຈະຖືກຫຼຽນລະ 21,000 22,000 ເນາະ. 21,000 ແມ່ນລາຄາຖອນເນາະ ເວລາເຮົາຖອນ, ແລ້ວກະ 22,000 ປາຍໆ ເນີ້ຍ ກໍຄືຈະເປັນລາຄາທີ່ເວລາເຮົາຊື້ຫຼຽນເນາະທຸກຄົນ. ໂອເຄ ຊຶ່ງມື້ນີ້ດຽວນ້ຳຈະເອົາກຳໄລຈັກສອງຫຼຽນເນາະ, ແຕ່ວ່າຈະຕ້ອງວິນຈັກສອງອໍເດີເນາະທຸກຄົນເນາະ. ຊຶ່ງຖ້າເຮົາພາດ ເຮົາກໍຈະຄູນເງິນໄປເນາະທຸກຄົນເນາະ. ກໍຄືການ ອັນນີ້ແມ່ນເທັກນິກ ກໍຄືແບບໃຊ້ແບບວ່າການແບບວ່າບໍລິຫານທຶນແດ່ເນາະທຸກຄົນເນາະ. ຖ້າສົມມຸດວ່າໄມ້ແລກນ້ຳໄປ ນ້ຳພາດເນາະ, ເອີຍ ຖ້າໄມ້ແລກນ້ຳໄປແລ້ວນ້ຳພາດເນາະ ໄປ 1.1 ເມື່ອກີ້ນີ້ພາດ ແລ້ວກະນ້ຳກໍຈະໄປຢູ່ທີ່ 2.2 ເນາະ. ຖ້າພາດ 2.2 ຖ້າພາດ 2.2 ເນາະ ນ້ຳຈະໄປຢູ່ທີ່ 4.4 ເນາະ, ຈະຄູນເງິນ. ຖ້າວ່າເຮົາມາວິນໄມ້ທີສອງ ຫຼືວ່າໄມ້ທີສາມເນີ້ຍ ກໍຄືເຮົາຈະໄດ້ທັງຕົ້ນທຶນ ແລ້ວກະກຳໄລເນາະທຸກຄົນເນາະ. ໂອເຄ ພຶດຕິກຳຕະຫຼາດຕອນນີ້ເປັນເທຣນຂາຂຶ້ນຢູ່ເນາະທຸກຄົນເນາະ. ໂອເຄ ມາ ດຽວນ້ຳຈະຂໍຕາມຊື້ຂຶ້ນໄປບາດໜຶ່ງເນາະທຸກຄົນເນາະ. ໂອເຄ ດຽວມາເບິ່ງນຳກັນວ່າຈະຂຶ້ນໄປໃຫ້ນ້ຳໄດ້ບໍ່ເນາະ. ກໍຄືເງິນທີ່ເຮົາແບບວ່າເອົາມາລົງທຶນ ກໍຄືແບບຈະຕ້ອງເປັນເງິນເຢັນເນາະທຸກຄົນເນາະ, ແລ້ວກະເຮົາກໍຕ້ອງແບບວ່າຍອມຮັບຄວາມສ່ຽງໄດ້ເນາະທຸກຄົນ ກ່ອນທີ່ຈະລົງທຶນເນາະ. ເຮົາບໍ່ຄວນເອົາເງິນຮ້ອນ ເຮົາບໍ່ຄວນເອົາເງິນຮ້ອນແບບວ່າມາເທຣດເນາະທຸກຄົນ. ໂອເຄ ຕອນນີ້ມັນຍັງ ໂອ້ ເປັນແທ່ງແດງ ສະແດງວ່າຈຸດນີ້ຖ້າຂຶ້ນໄປ ຖ້າມັນຍັງຂຶ້ນໄປບໍ່ໄດ້ນີ້ ກະມີໂອກາດທີ່ຈະກັບໂຕເນາະທຸກຄົນເນາະ, ມີໂອກາດແບບວ່າກັບໂຕ. ໂອເຄ ດຽວນ້ຳຂໍປ້ຳເງິນ ລອບນີ້ໄປຢູ່ທີ່ 2.2. ໂອເຄ ມາ ແຮງຂາຍເລີ່ມເຂົ້າມາແຊກລະ ມາ ຕາມຂາຍເລີຍທຸກຄົນ. ຮູ້ສຶກວ່າ ນ້ຳຮູ້ສຶກວ່າມັນຈະເປັນຈຸດແບບວ່າກັບໂຕເນາະທຸກຄົນເນາະ. ໂອເຄ ວ່າຈັ່ງໃດ ກໍຄືເປົ້າໄດ້ກໍຄືສອງຫຼຽນເນາະທຸກຄົນເນາະ ໃນມື້ນີ້ເນາະ. ນ້ຳຈະເອົາກຳໄລຢູ່ທີ່ສອງຫຼຽນເດີ ສອງຫຼຽນແບບວ່າປາຍໜ້ອຍໜຶ່ງ. ໂອ້ ຕອນນີ້ຍັງຂຶ້ນໄປໄດ້ຢູ່ເນາະ ແຕ່ວ່າມັນຂຶ້ນແບບວ່າມັນບໍ່ທະລຸເນາະທຸກຄົນ ບໍ່ທະລຸຖານແນວຕ້ານເນາະ. ຖານແນວຕ້ານ ເຮົາຈະສັງເກດເບິ່ງຖານແນວຕ້ານ ໂອ້ ປິດຂຽວເສີຍ ມັນບໍ່ລົງໃຫ້ເຮົາ ມັນບໍ່ລົງໃຫ້ນ້ຳເສີຍ. ກໍຄືທຸກຄົນ ໃນສ່ວນ ທຸກຄົນເຫັນບໍ່ ບ່ອນນີ້ ບ່ອນນີ້ຈະເປັນໂຊນ ເປັນໂຊນຂອງຖານແນວຕ້ານເນາະທຸກຄົນເນາະ. ໂອເຄ ນ້ຳຂໍຄູນເງິນໄປເລີຍເນາະ ລອບນີ້ໄປຢູ່ທີ່ 4.4. ໂອ້ ແຮງຂາຍເລີ່ມມາແລ້ວ. ໂອເຄ ມາ ນ້ຳຕາມຂາຍເລີຍເດີທຸກຄົນເດີ. ອໍເດີນີ້ແມ່ນອໍເດີທີສາມແລ້ວເນາະທຸກຄົນເນາະ. ກໍຄືໃນງົບ 50 ຫຼຽນທີ່ນ້ຳເອົາມາ ກໍຄືນ້ຳຍອມຮັບຄວາມສ່ຽງໄດ້ເນາະທຸກຄົນເນາະ. ຖ້າເສຍ 50 ຫຼຽນກໍຄືບໍ່ເປັນຫຍັງເນາະທຸກຄົນເນາະ ເພາະວ່ານ້ຳຍອມຮັບຄວາມສ່ຽງໄດ້. ໂອ້ ຕອນນີ້ເສັ້ນສີແດງເນີ້ຍທຸກຄົນ ໂຕນີ້ ເສັ້ນສີແດງກັບເສັ້ນສີຟ້ານີ້ກຳລັງຈະຕັດກັນເນາະທຸກຄົນເນາະ. ແລ້ວກໍມັນຂຶ້ນໄປຫາ ມັນແບບວ່າຂຶ້ນໄປຫາຖານແບບວ່າແນວຕ້ານບໍ່ໄດ້ລະ. ໂອເຄ ໜ້າຈະວິນ. ໂອເຄ ສວຍງາມ ເຫັນບໍ່ທຸກຄົນ? ໂອເຄ ເຮົາຄູນເງິນ ເຮົາກໍມີກຳໄລຢູ່ເນາະ. ໂອ້ ແຕ່ເຮົາຍັງບໍ່ໄດ້ 1 ຫຼຽນເນາະ. ໂອເຄ ບໍ່ເປັນຫຍັງ ເດີນເງິນໄປຕໍ່ເນາະທຸກຄົນເນາະ. ເດີນເງິນເນາະ ເຮົາຕ້ອງມີລະບຽບໃນການເດີນ ເຮົາຕ້ອງມີລະບຽບໃນການເດີນເງິນເນາະທຸກຄົນເນາະ. ໂອເຄ ຕອນນີ້ ໂອເຄ ຂໍຕາມຂາຍອີກບາດໜຶ່ງ. ສາເຫດທີ່ນ້ຳກົດຂາຍກໍຄື ເສັ້ນສີແດງມັນກຳລັງຈະຕັດກັບເສັ້ນສີຟ້າ ແລ້ວກະມັນແບບວ່າ ມັນບໍ່ສາມາດຂຶ້ນມາຫາຖານແບບວ່າແນວຕ້ານໄດ້ແລ້ວເນາະທຸກຄົນເນາະ. ເພາະວ່າຮູ້ສຶກວ່າຖານແນວຕ້ານບ່ອນນີ້ນີ້ແຂງແຮງເນາະ ເພາະວ່າມັນຕຳຖານແນວຕ້ານແຖວໆນີ້ ກໍຄືມັນຈະລົງມາເນາະທຸກຄົນເນາະ. ທາງເທິງແມ່ນເອີ້ນຖານແນວຕ້ານເນາະທຸກຄົນເນາະ ທາງລຸ່ມບ່ອນນີ້ແມ່ນຖານແນວຮັບເນາະ. ໂອເຄ ວ່າຈັ່ງໃດ? ຫ້າ ສີ່ ສາມ ສອງ ໜຶ່ງ. ໂອເຄ ສວຍງາມທຸກຄົນ. ໂອເຄ ມີກຳໄລເນາະທຸກຄົນເນາະ. ຕອນນີ້ເຮົາຍັງບໍ່ໄດ້ 2 ຫຼຽນເທື່ອ ແຕ່ວ່າ ໂອເຄ ມາເບິ່ງປະຫວັດນຳກັນເນາະທຸກຄົນເນາະ. ໂອເຄ ເຮົາກະພາດຢູ່ທີ່ສອງອໍເດີເນາະ ສອງອໍເດີຕິດ ແລ້ວກະວິນມາສອງອໍເດີຕິດ. ໂອເຄ ມາ ເນື່ອງຈາກວ່າມັນຍັງບໍ່ໄດ້ຕາມເປົ້າເຮົາເທື່ອ. ໂອເຄ ຕາມຂາຍອີກບາດໜຶ່ງເນາະທຸກຄົນເນາະ ຕາມຂາຍອີກບາດໜຶ່ງ. ລອບນີ້ໄປຢູ່ 1 ຫຼຽນເຕັມເລີຍເດີທຸກຄົນ 1 ຫຼຽນເຕັມເລີຍ. ໂອເຄ ເຮົາບໍ່ອອກອໍເດີ ເຮົາແບບວ່າບໍ່ຕ້ອງອອກອໍເດີແບບວ່າໃຫຍ່ຫຼາຍເນາະ ເພາະວ່າເປົ້າໝາຍເຮົາແມ່ນເກັບ 2 ຫຼຽນເນາະມື້ນີ້ເນາະ. ໂອເຄ ອໍເດີນີ້ໜ້າຈະບໍ່ມີບັນຫາລະທຸກຄົນ ໜ້າຈະລົງມາແບບວ່າໃຫ້ນ້ຳໄດ້ແບບວ່າງາມໆເລີຍເນາະ. ຫ້າ ສີ່ ສາມ ສອງ ໜຶ່ງ. ໂອເຄ ສວຍງາມທຸກຄົນ ເຫັນບໍ່ ມີກຳໄລລະ. ໂອເຄ ໂອ້ ມີກຳໄລຢູ່ທີ່ 2 ຫຼຽນປາຍເນາະທຸກຄົນເນາະ. ຖືວ່າແບບວ່າບ່ອນນີ້ເນີ້ຍທຸກຄົນ ເປັນຈຸດກັບໂຕເນາະ ເປັນຈຸດກັບໂຕເດີ. ແທ່ງທຽນມີການກັບໂຕເນາະ ກັບໂຕລົງມາລະ. ຖ້າໃຜກົດຂາຍໃນຊ່ວງນີ້ ບອກເລີຍວ່າ ນ້ຳບອກເລີຍວ່າມີກຳໄລເນາະທຸກຄົນເນາະ. ໂອເຄ ທຸກຄົນ ກ່ອນຈະຈົບຄລິບນີ້ໄປເນາະ ນ້ຳຂໍແຈ້ງ ກໍຄືຕອນນີ້ນ້ຳເປີດຮັບລູກທີມຢູ່ເນາະທຸກຄົນເນາະ. ແລ້ວກໍໃຜທີ່ມາສະໝັກເປັນລູກທີມນ້ຳ ກໍຈະໄດ້ຮັບ 1 ຫຼຽນ ຫຼືວ່າ 1 USDT ເນາະທຸກຄົນເນາະ. ຊຶ່ງລາຄາຂອງມັນເນີ້ຍ 1 ຫຼຽນ USDT ເນີ້ຍ ຖ້າເປັນລາຄາຖອນເນາະ ເວລາເຮົາຖອນຫຼຽນກໍຈະເປັນລາຄາ 21,000 ປາຍເນາະ ຖ້າເປັນເງິນກີບເດີ 21,000 ປາຍໆ. ໂອເຄ ຖ້າເປັນລາຄາຊື້ເນາະ ເວລາເຮົາຊື້ຫຼຽນເນາະ ເວລາເຮົາຊື້ຫຼຽນຈະເປັນອີກລາຄາໜຶ່ງ ມັນຈະເປັນລາຄາ 22,600 ເນາະ. ແລ້ວກໍລາຄາ ໂອ້ ເອົາໃໝ່ເດີທຸກຄົນ ເອົາໃໝ່ເດີ. ລາຄາຖອນຫຼຽນເນີ້ຍ ກໍຄືລາຄາຖອນຫຼຽນແມ່ນ 21,400 ເນາະ ລາຄາຊື້ຫຼຽນແມ່ນ 22,600 ປະມານນີ້ເນາະ ເປັນເງິນກີບເດີ. ໂອເຄ ຕອນນີ້ນ້ຳຮັບລູກທີມຢູ່ເນາະ ໃຜທີ່ມາສະໝັກນຳນ້ຳກໍຈະໄດ້ຫຼຽນໄປເນາະທຸກຄົນເນາະ. ແລ້ວກໍນ້ຳຈະມີການສອນລູກທີມ ແລ້ວກໍໃຫ້ຄວາມຮູ້ ໃຫ້ຄຳປຶກສາເນາະ. ນ້ຳຍິນດີແບບວ່າໃຫ້ຄຳປຶກສາເນາະທຸກຄົນເນາະ. ສຳລັບໃຜທີ່ສົນໃຈຢາກພັດທະນາເນາະ ຢາກຮຽນຮູ້ໃນການລົງທຶນດ້ານການເທຣດເນາະ ກໍສາມາດທັກເຟສນ້ຳໄດ້ເລີຍເນາະ ທັກຫານ້ຳໄດ້ເລີຍ. ເຟສບຸກກໍຄືຈະຢູ່ໃຕ້ຄອມເມັນເນາະທຸກຄົນເນາະ ແລ້ວກໍໃຕ້ຄຳອະທິບາຍ ທາງລຸ່ມກ້ອງ ທາງລຸ່ມຂອງຄລິບນ້ຳເລີຍເນາະ. ໃຜແບບວ່າສົນໃຈຢາກທີ່ຈະພັດທະນາ ສົນໃຈໃນການລົງທຶນ ຫຼືວ່າຢາກປຶກສານ້ຳເນາະ ກໍນ້ຳຍິນດີໃຫ້ຄຳປຶກສາເນາະທຸກຄົນເນາະ ໃນດ້ານການເທຣດເນາະ. ໃຜທີ່ຢາກປຶກສາກໍປຶກສາໄດ້ ແລ້ວກໍນ້ຳຈະມີສອນເທຣດນຳເນາະທຸກຄົນເນາະ ສອນຟຣີເນາະ. ໂອເຄ ມື້ນີ້ກໍທຸກຄົນໜ້າຈະໄດ້ຄວາມຮູ້ບໍ່ຫຼາຍກໍໜ້ອຍເນາະທຸກຄົນເນາະ. ດຽວຄລິບນີ້ກໍຈົບໄປພຽງເທົ່ານີ້ກ່ອນເນາະທຸກຄົນເນາະ. ໄວ້ເຈີກັນຄລິບວິດີໂອຕໍ່ໄປເດີທຸກຄົນເດີ. ສະບາຍດີ. ຢ່າລືມເຂົ້າມາເປັນລູກທີມນ້ຳຫຼາຍໆເດີທຸກຄົນເດີ. ໂອ້ ຕະຫຼາດງາມເລີຍ ຂຶ້ນໄປງາມໆເລີຍທຸກຄົນ ຂຶ້ນງາມລົງງາມເລີຍຊ່ວງນີ້. ໃຜກົດຂາຍລັວໆກັບກົດຊື້ລັວໆ ໜ້າຈະມີກຳໄລເນາະທຸກຄົນເນາະ. ໂອເຄ ໄວ້ເຈີກັນເດີ ບາຍບາຍ.